ນີ້ກໍຈະເປັນພິທີການກະກຽມແຫ່ໄພ້ພີ່ນ້ອງ ບໍ່ແມ່ນແຫ່ເຂີຍເດ້. ນີ້ເປັນການແຫ່ໄພ້. ກໍຖືວ່າມື້ນີ້ບ່າວຄູນມີໂອກາດໄດ້ມາຮັບໃຊ້ງານ ມາເປັນໂຄສົກ ເປັນນັກຮ້ອງ. ບໍ່ແມ່ນວົງເຈົ້າຂອງ ແຕ່ເປັນເຈົ້າພາບເພິ່ນເອີ້ນໃຊ້ເອີ້ນຫາ ຖືກມື້ວ່າງ ກໍເລີຍໄດ້ມີໂອກາດມາຮັບໃຊ້ເພິ່ນ ກໍເລີຍມີເວລາໜ້ອຍໜຶ່ງ ໄດ້ຈັບໂທລະສັບ ໄດ້ຖ່າຍບັນທຶກພາບໃຫ້ພີ່ນ້ອງໄດ້ເບິ່ງພິທີການກະກຽມການແຫ່ໄພ້ເຂົ້າບ້ານເຂົ້າຊ່ອງພີ່ນ້ອງ. ເພິ່ນ ກັບພີ່ນ້ອງທາງບ້ານໄຊສົມບູນ ເພິ່ນເອົາໄພ້ມາແຕ່ເມືອງເຊໂປນພີ່ນ້ອງ. ນີ້ກໍພິທີກຳລັງກະກຽມ ຫຼັງຈາກໄພ້ມາຮອດເປັນທີ່ຮຽບຮ້ອຍ ເພິ່ນກໍຈະມີ ນີ້ແຫຼະ ເຈົ້າຄຸລຸງຕາຂອງຝ່າຍຊາຍຫັ້ນແຫຼະ ເຈົ້າພໍ່ເຈົ້າແມ່ທາງຝ່າຍຊາຍວ່າຊັ້ນຊະພີ່ນ້ອງເອີຍ ມາປູສາດກຽມຕ້ອນຮັບ ກ່ອນຈະເລີ່ມແຫ່ເຂົ້າຂຶ້ນບ້ານຂຶ້ນຊ່ອງ. ກໍຖືວ່າເພິ່ນຈະມີວິທີການຕາມຮີດ 12 ຄອງ 14 ຂອງຄົນລາວເຮົາແຫຼະ ແຕ່ລະບ້ານແຕ່ລະຊ່ອງ ກໍຫຼາຍຄົນກໍຊິເຫັນແຫຼະພີ່ນ້ອງເອີຍ ການຮັບເອົາໄພ້ກ່ອນຊິຂຶ້ນບ້ານຂຶ້ນຊ່ອງ ເພິ່ນກໍຈະມີພິທີຂອງເພິ່ນ ແຕ່ວ່າລາຍລະອຽດ ກະຊິບໍ່ເຈາະຈົງປານໃດ ບ່າວຄູນກໍບໍ່ທັນລະອຽດປານໃດພີ່ນ້ອງ. ບັນດາແຂກມື້ນີ້ຫຼາຍສົມຄວນພີ່ນ້ອງເອີຍ ຫຼາຍຄັບຄາໜາແໜ້ນ. ນີ້ກໍຈະແມ່ນເລີ່ມແຫ່ແລ້ວບັດນີ້ພີ່ນ້ອງ. ນີ້ ເພິ່ນກໍກຳລັງແຫ່ເອົາໄພ້. ສຳລັບການແຫ່ກໍຈະແບບລັກສະນະດຽວກັບແຫ່ເຂີຍນີ້ແຫຼະພີ່ນ້ອງ ກໍຈະມີປະຕູເງິນປະຕູທອງ ເພິ່ນກໍຈະຮັບຄືກັນ ຕາມຮີດ 12 ຄອງ 14 ຂອງແຕ່ລະບ້ານແຕ່ລະຊ່ອງເຮົາ ແຕ່ກໍຖືວ່າຕາມປະເພນີລາວວ່າຊັ້ນຊະພີ່ນ້ອງເອີຍ. ກໍຖືວ່າການແຫ່ກໍຕ້ອງມີປະຕູລັດ ແລ້ວກໍເມື່ອເຂົ້າມາຮອດປະຕູ ຮອດຂັ້ນໄດ ຫົວຂັ້ນໄດ ເພິ່ນກໍຈະມີຜູ້ມາຫົດຕີນ ລ້າງຕີນ ກ່ອນຈະເຂົ້າບ້ານເຂົ້າຊ່ອງ ແລ້ວກໍຈະມີຜູ້ຫຼັກຜູ້ໃຫຍ່ຂອງຍາດຝ່າຍຊາຍ ແລະ ຈູງເອົາແຂນລູກໃພ້ຫຼານໃພ້ນັ້ນແຫຼະ ເຂົ້າໄປສູ່ພິທີມັດແຂນຕ້ອນຮັບໃພ້ຢູ່ໃນເຮືອນໃນຊານ. ປະທານໂທດ ບ່າວຄູນກໍຖືວ່າຖ່າຍພາບໄດ້ຢູ່ທາງໄກພີ່ນ້ອງເອີຍ ແຂກເຮົາຫຼາຍໆຜູ້ຖ່າຍ ກໍເລີຍໄດ້ຢືນຢູ່ທາງໄກຊູມໆເອົາ ເບີໆໜ້ອຍໜຶ່ງພີ່ນ້ອງ. ກໍຝາກຕິດຕາມແດ່ເດີ ຄົນກຳລັງຮຽນເຮັດຄລິບພີ່ນ້ອງເອີຍ ມີເວລາວ່າງກໍເລີຍຮຽນຖ່າຍ ຮຽນຕັດ ຮຽນຕໍ່ລອງເບິ່ງ. ກໍຝາກກົດໄລກົດແຊແດ່ພີ່ນ້ອງ ທັງຝັ່ງລາວຝັ່ງໄທ. ນີ້ແຫຼະ ກໍຖືວ່າເພິ່ນກໍຈະຈູງເຂົ້າ ກໍຖືວ່າເຂົ້າເບື້ອງໃນພີ່ນ້ອງເອີຍ. ຝາກຕິດຕາມ ສ່ຳນີ້ລະພີ່ນ້ອງ ໄປກ່ອນລະ ພໍ້ກັນໃໝ່ຄລິບໜ້າ.